ສະບາຍດີ, ມື້ນີ້ຈະມາແນະນຳສອງວິທີຕິດຕັ້ງ ຫຼືວ່າລົງວິນໂດເນາະ ໃຫ້ແຕ່ລະຄົນເນາະ, ໃຫ້ນັກສຶກສາໝົດທຸກຄົນ ຫຼືວ່າຜູ້ທີ່ຍັງບໍ່ທັນຮູ້ວິທີລົງວິນໂດເນາະ. ຊັ້ນມື້ນີ້ກໍຈະມາບອກສອງວິທີງ່າຍໆ ແຕ່ຕົ້ນຈົນຈົບເນາະ, ລາຍລະອຽດສຸດໆເລີຍ. ຊັ້ນກໍຟັງໄປນຳກັນ ແລ້ວກໍເບິ່ງໄປນຳກັນເນາະ, ເຮັດຕາມໄປໂລດ ເຮັດຕາມໄປໂລດເນາະ ວ່າຊິໄດ້ແນວໃດເນາະ. ແລ້ວກ່ອນອື່ນນີ້ກໍຢາກໃຫ້ທຸກຄົນເນາະ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນວິດີໂອຄລິບໜ້າ. ແລ້ວກໍວິດີໂອຄລິບໜ້າອອກມາທຸກຄົນຈະເຫັນເນາະ. ຊັ້ນມື້ນີ້ຈະມີສອງວິທີເລີຍ. ວິທີທຳອິດກໍຄືວິທີຕິດຕັ້ງ USB boot ເພື່ອລົງວິນໂດ SP 780 ເປັນລາຍລະອຽດເນາະ ແຕ່ຕົ້ນຈົນຈົບ. ວິທີທີສອງກໍຄືວິທີຕິດຕັ້ງ USB ຫຼືວ່າວິທີລົງວິນໂດເນາະ ໂດຍ USB ISO file ຫຼື Media Win ຂອງ 780. ຕົວນີ້ມັນຈະບໍ່ມີວິນໂດ SP ເດີເນາະ. ຊັ້ນມື້ນີ້ຈະມາອະທິບາຍແຕ່ຂໍ້ທີໜຶ່ງຈົນຮອດຂໍ້ທີສອງ ຫຼືວ່າວິທີທີໜຶ່ງຈົນຮອດວິທີທີສອງ. ວິທີທີໜຶ່ງນີ້ ເພື່ອຕິດຕັ້ງ USB boot ລົງວິນໂດ SP 780 ນີ້ ມັນເຮັດຄືກັນແບບດຽວເລີຍ. ຊັ້ນມື້ນີ້ຈະເຮັດຍົກຕົວຢ່າງອັນດຽວເລີຍ ໃຫ້ທຸກຄົນໄປເຮັດຄືກັນເລີຍເນາະ. ຖ້າຢາກຕິດຕັ້ງເປັນວິນໂດຂອງ SP 780 ມັນເຮັດຕາມແບບດຽວນີ້ເດີ. ແລ້ວວິທີຕິດຕັ້ງ USB boot ນີ້ເພື່ອຫຍັງເນາະ? ເພື່ອເຊີໃນກໍລະນີທີ່ວ່າຄອມຂອງແຕ່ລະຄົນນີ້ນະ ມັນຕາຍແລ້ວ ແບບມັນດັບຈໍແລ້ວ ເຮົາຢາກກູ້ຄືນເອົາຂໍ້ມູນກັບຄືນມາໃຊ້ ຫຼືວ່າວິທີທີ່ລູກຄ້າເພິ່ນຢາກມາຕິດຕັ້ງວິນໂດ ເພື່ອກູ້ຄືນເອົາຂໍ້ມູນ. ຊັ້ນວິທີຕິດຕັ້ງ USB boot ນີ້ມັນຈະເໝາະສົມສຸດໆເລີຍ ເພື່ອຈະເອົາເປັນວິທີຕິດຕັ້ງກົດຂອງວິນໂດ SP 780 ນີ້ນະ ແລ້ວເພື່ອຈະກູ້ຄືນເອົາຂໍ້ມູນເນາະ ຫຼືວ່າເໝາະສົມໃຫ້ແກ່ນັກສຶກສາ ນັກຮຽນນັກສຶກສາທີ່ຈະໄປລົງຝຶກຫັດໃນໄລຍະຫ່າງໄກສອກຫຼີກ ກໍຄືບ້ານນອກບ້ານນາ ບໍ່ມີສັນຍອກສັນຍານຫັ້ນເນາະ. ແລ້ວມັນຈະເໝາະແກ່ກັບນັກສຶກສານັ້ນ ເພາະວ່າຕິດຕັ້ງເປັນ USB boot ນີ້ ມັນຈະຕິດຕັ້ງໂດຍກົດຂອງວິນໂດ SP ວິນໂດ 780 ແລ້ວມັນຈະມີອອກຟິດ ອອກເຟີ ທຸກຢ່າງຄົບຖ້ວນຢູ່ທີ່ກົດຂອງວິນແລ້ວ. ຊັ້ນມີແຕ່ຕິດຕັ້ງອອກມາແລ້ວກໍນຳເສີປຶບເລີຍ. ນີ້ຄືວິທີທີໜຶ່ງເນາະ. ຕໍ່ມາຄືວິທີທີສອງ ຄືວິທີລົງວິນໂດໂດຍ USB ISO file ຫຼືວ່າ Media ຂອງວິນໂດ 780 ນີ້ນະ. ຕົວນີ້ຈະເປັນວິທີທີ່ວ່າຄອມພິວເຕີຂອງລູກຄ້າ ຫຼືວ່າຂອງແຕ່ລະຄົນຫັ້ນນະ ມັນຊັກຊ້າ ມັນຄືວ່າທຸກຄົນນີ້ມັກຫຼິ້ນເກມຫຼາຍເກີນເນາະ ກໍເລີຍພາໃຫ້ຄອມຊັກຊ້າ ມັນແລ່ນບໍ່ໄດ້ແລ້ວນະ. ຕົວນີ້ຈະເປັນລົງວິນໂດແບບສົດໆເລີຍເນາະ ຈະເສີກ່ຽວກັບແຜ່ນ DVD ບໍ ເປັນ USB ບໍ ເພື່ອລົງວິນໂດຕົວນີ້. ຕົວນີ້ຈະເປັນວິທີທີ່ວ່າງ່າຍດາຍທີ່ສຸດ ກໍຄືກັບຄອມພິວເຕີຂອງແຕ່ລະຄົນທີ່ຈະໄປຊື້ຢູ່ຮ້ານເມີໆ ເພິ່ນກໍຈະລົງແບບນີ້ ເພິ່ນກໍຈະລົງວິນໂດ ISO file ນີ້ໃຫ້ເນາະ ເພື່ອຢາກໄດ້ທີ່ຂໍ້ມູນທີ່ເມີລ່າສຸດຂອງວິນໂດເລີຍເນາະ ຂອງບໍລິສັດວິນໂດເລີຍເນາະ. ຊັ້ນມື້ນີ້ຈະ ທຳອິດນີ້ຈະໄປລົງ ເພື່ອໄປປະຕິບັດຕາມວິທີທີໜຶ່ງເລີຍເນາະ. ຕໍ່ມາຈຶ່ງເຮັດເປັນວິທີທີສອງ. ວິທີທີໜຶ່ງນີ້ເປັນວິທີຕິດຕັ້ງ USB boot ແລ້ວຕ້ອງກະກຽມຫຍັງເນາະ? ກະກຽມກ່ຽວກັບ ອັນທີໜຶ່ງນີ້ຕ້ອງກະກຽມໂປຣແກຣມຂອງ boot ເນາະ ໂປຣແກຣມ Hiren's Boot. ໂປຣແກຣມ Hiren's Boot ຕົວນີ້ຈະເປັນໂປຣແກຣມທີ່ວ່າໄປ boot ເອົາຂໍ້ມູນຄືນເນາະ ທີ່ຈາກໂປຣແກຣມ ຈາກຄອມພິວເຕີທີ່ມັນດັບຈໍແລ້ວມັນເປີດຂຶ້ນບໍ່ໄດ້ນະ ມັນແບບເປີດຂຶ້ນອອກມາແລ້ວມັນເຫັນແບບເປັນສີຂຽວ ສີຟ້າ ອີ່ຫຍັງຕ່າງໆຫັ້ນນະ ແລ້ວມັນຈະບໍ່ເຫັນເນາະ ມັນຈະເປີດບໍ່ໄດ້ ເພາະວ່າວິນໂດຢູ່ໃນຄອມໂຕນັ້ນມັນເປແລ້ວຊີ້ນະ. ແລ້ວຈະມີໂປຣແກຣມໂຕນີ້ໄປ boot ອອກມາ. ແລ້ວ Hiren's Boot 1 Hiren's Boot 2 ໂຕນີ້ຈະເປັນ ຖ້າດາວໂຫຼດໂຕໜຶ່ງບໍ່ໄດ້ ຈະເຂົ້າໄປດາວໂຫຼດໂຕທີສອງນະ. ແລ້ວຕໍ່ມາອັນທີສາມຕ້ອງໄດ້ກະກຽມກໍຄື USB ໂປຣແກຣມ boot ຂອງ USB ເນາະ ໂປຣແກຣມ boot USB ໂຕນີ້ຕ້ອງໄດ້ກະກຽມດາວໂຫຼດເອົາມາ. ອັນທີສາມ ໂຕທີສາມຫັ້ນຕ້ອງກະກຽມເອົາ USB ເນາະ ໂຕນີ້ຂ້າພະເຈົ້າໄດ້ກະກຽມເອົາ USB ທີ່ວ່າເປັນ USB ຂອງແບບນີ້ເລີຍເນາະ ເປັນ 32 ກິກ ຈະເປັນໂຕນີ້ເລີຍ. ແລ້ວຕໍ່ມາຕ້ອງໄດ້ກະກຽມກ່ຽວກັບກົດຂອງວິນເນາະ ກົດຂອງວິນໂດເນາະ ວິນໂດ 7 64 ບິດ ຫຼືວ່າກົດຂອງວິນໂດ 7 32 ບິດ ຫຼືວ່າກົດຂອງວິນໂດ 10 32 64 ບິດ ມັນຈະຢູ່ນຳກັນນີ້ເນາະ ທຸກຄົນພາເຂົ້າໄປເລີຍເນາະ. ທຳອິດນີ້ເຮົາຕ້ອງ ເຮົາກໍກັອບປີ້ໂຕລິງໂຕນີ້ເນາະ ແລ້ວລິງໂຕນີ້ຂ້າພະເຈົ້າຈະຖິ້ມຢູ່ທີ່ໃຕ້ຄລິບນີ້ເນາະ ທຸກຄົນຢ່າລືມເຂົ້າໄປດາວໂຫຼດເລີຍເນາະ. ແລ້ວຂ້າພະເຈົ້າກໍຈະໄດ້ກົດນະ ເພິ່ນຈະຊີ້ແຈງມາໃຫ້ວ່າ ຄອນໂທຣ ແລ້ວກໍບວກກັບລິງເລີຍເນາະ ນະ ມັນຈະອອກມາປຶບ ແລ້ວໂຕນີ້ມັນຈະອອກມາ ທຸກຄົນເຂົ້າໄປດາວໂຫຼດເລີຍເດີ. ແລ້ວໃນເວລາດາວໂຫຼດໂຕນີ້ມັນຈະຊັກຊ້າເນາະ ມັນຈະເສຍເວລາໜ້ອຍໜຶ່ງເນາະ. ໂອເຄ ມັນຈະອອກມາປຶບແບບນີ້ ແລ້ວທຸກຄົນຢ່າລືມເນາະ ກົດເອົາໂຕນີ້ກໍໄດ້ ຫຼືວ່າກົດເອົາໂຕຢູ່ແຈນີ້ກໍໄດ້ ຄລິກລົງເລີຍ. ມັນຊັກຊ້າໜ້ອຍໜຶ່ງເນາະ. ໂອເຄ ເຫັນບໍ່ ມັນຈະດາວໂຫຼດລົງມາເລີຍ. ຊັ້ນເຮົາກໍເຂົ້າໄປອີກ ສະແດງວ່າ Hiren Boot ໜຶ່ງນີ້ເຮົາດາວໂຫຼດໄດ້ແລ້ວ. ຊັ້ນເຮົາກໍຈະບໍ່ດາວໂຫຼດໂຕທີສອງ ເຂົ້າໄປດາວໂຫຼດໂຕທີສອງເລີຍເນາະ ກໍຄືຄອນໂທຣເນາະ ຄອນໂທຣມາບວກໃສ່ນີ້ ກົດເທື່ອໜຶ່ງເລີຍ ອອກມາ. ແລ້ວລິງໂຕນີ້ຂ້າພະເຈົ້າຈະຖິ້ມຢູ່ທີ່ໃຕ້ນີ້ເລີຍເນາະ. ທຸກຄົນກົດໄປດາວໂຫຼດນຳກັນເລີຍເນາະ. ອອກມາໜ້າຕາແບບນີ້ ດາວໂຫຼດເລີຍ. ອໍ ຍັງແຈ້ງວ່າລໍຖ້າຊີ້ເນາະ ເຊບ. ນະ ໂຕທີໜຶ່ງມັນຈະດາວໂຫຼດໄດ້ແລ້ວເນາະ. ໂຕນີ້ຈະເປັນ GRUB ຂອງ CDOS ເນາະ GRUB ຂອງ CDOS. ໂຕນີ້ຈະເປັນບູດຂອງ USB ເດີເນາະ. ແລ້ວຍັງອີກໂຕໜຶ່ງຍັງບໍ່ທັນໄດ້ເດີເນາະ. ຊັ້ນມັນຍັງຊັກຊ້າເສຍເວລາເນາະ. ໂອ້ ຍັງດົນເຕີບ. ແລ້ວໂຕນີ້ມັນຈະມີຄວາມຈຳຢູ່ທີ່ 877 ແມັມເນາະ. ແລ້ວມັນຈະເສຍເວລາຍາວໜ້ອຍໜຶ່ງເນາະ. ໂຕນີ້ຫາກໍຮອດ 552 569. ໂອເຄ ລໍຖ້າປຶບດຽວເນາະ. ຫຼັງຈາກທີ່ດາວໂຫຼດສຳເລັດເນາະ ມັນຈະອອກມາ. ຕໍ່ມາເນາະ ຕ້ອງໄດ້ກະກຽມເອົາກົດຂອງ Windows ເນາະ ກົດຂອງ Windows 7 ຫຼືວ່າ Windows 7 64 ເນາະ. ຍົກຕົວຢ່າງ ຂ້າພະເຈົ້າຈະໄປດາວໂຫຼດໂຕນີ້ໃຫ້ເບິ່ງເນາະ ຄອນໂທຣເລີຍເນາະ. ນະ ອອກມາປຶບ ມັນຈະຄືກັນແບບນີ້ ໜ້າຕາກໍຈະແບບນີ້. ໂອເຄ ມັນຈະໜ້າຕາແບບນີ້ເລີຍເນາະ ມີແຕ່ຄລິກດາວໂຫຼດເລີຍເນາະ. ແຕ່ວ່າມັນຈະເສຍເວລາດົນເນາະ. ຊັ້ນຂ້າພະເຈົ້າກໍກະກຽມໄດ້ເລີຍເນາະ ກົດຂອງ Windows ເນາະ ມັນຈະຢູ່ທີ່ນີ້. ຂ້າພະເຈົ້າໄດ້ກະກຽມມາຮຽບຮ້ອຍແລ້ວ ຄືວ່າຂ້າພະເຈົ້າໄດ້ມາປະຢູ່ທີ່ຊ່ອງ D ນີ້ເນາະ ນີ້ເປັນກົດຂອງ Windows 10 ເນາະ. ຊັ້ນມື້ນີ້ຂ້າພະເຈົ້າກໍມີແຕ່ເຊີໂຕນີ້ເລີຍເນາະ. ຊັ້ນທຸກຄົນກໍໄປດາວໂຫຼດລອງເບິ່ງເນາະ. ແລ້ວກໍກົດຂອງ Windows 10 ຫຼືວ່າ Windows 7 ມັນຈະດາວໂຫຼດແບບດຽວ, ແຕ່ວ່າກົດຂອງ Windows 10 ນີ້ແບບນີ້ເດີເນາະ. ທຸກຄົນເຂົ້າໄປເນາະ ມັນຈະມີໜ້າຕາແບບ ໂອເຄ ມັນຈະເປັນແບບນີ້ເນາະ ນະ. ກົດຂອງ Windows ເນາະ ດາວໂຫຼດເລີຍເນາະ. ໂຕນີ້ຈະເປັນລິງດາວໂຫຼດເນາະ ຄລິກດາວໂຫຼດເລີຍເດີ. ຊັ້ນຢາກໄດ້ Windows 7 Windows ຫຍັງກໍດາວໂຫຼດເລີຍ. ອັນນີ້ຈະເປັນ Windows 64 ໂຕນີ້ຈະເປັນ 32. ຊັ້ນທຸກຄົນກໍທຳການດາວໂຫຼດເລີຍ. ແລ້ວຕອນນີ້ເນາະ ດາວໂຫຼດໄດ້ໂປຣແກຣມໂຕໜຶ່ງແລ້ວ, ຊັ້ນກໍພາທຸກຄົນເຂົ້າໄປເລີຍເນາະ ເພື່ອໄປເບິ່ງວິທີຕິດຕັ້ງເລີຍເນາະ. ແລ້ວທຳອິດນີ້ ຂ້າພະເຈົ້າກໍໄດ້ກະກຽມກ່ຽວກັບ USB ໂຕໜຶ່ງ ກໍຄື USB ທີ່ຂ້າພະເຈົ້າໄດ້ເປີດຢູ່ຫັ້ນໂຕນີ້ເນາະ. ແລ້ວຂ້າພະເຈົ້າກໍທຳວິທີສຽບເຂົ້າເລີຍເນາະ. ໂອເຄ ສຽບເຂົ້າທີ່ຄອມພິວເຕີເລີຍເນາະ. ນະ ມັນຈະເຫັນ USB ອອກມາປຶບ ແບບນີ້ ຈະເປັນໂຕນີ້ເນາະ. ແລ້ວທຳອິດນີ້ທຸກຄົນຢ່າລືມເນາະ ຢ່າລືມ USB ໂຕນີ້ USB ໂຕນີ້ມັນຈະມີຂໍ້ມູນຫຼາຍ, ຊັ້ນທຸກຄົນຕ້ອງໄດ້ຟໍແມັດກ່ອນເນາະ, ຟໍແມັດໃຫ້ມັນເປັນ USB ທີ່ມັນບໍ່ມີອີ່ຫຍັງເລີຍເນາະ ເພື່ອຈະຕິດຕັ້ງ USB boot ເນາະ. ຊັ້ນມື້ນີ້ ຊັ້ນຮອດຂັ້ນຕອນນີ້ ທຸກຄົນຕ້ອງຄລິກຂວາເດີເນາະ, ຄລິກຂວາເນາະ, ຄລິກຂວາລົງມາຟໍແມັດ ແລ້ວໂຕນີ້ເລືອກເອົາທີ່ FAT32 Default FAT32 Default ນີ້ເພື່ອຫຍັງເນາະ? ເລືອກເພື່ອວ່າມັນຈະເໝາະສົມກ່ຽວກັບຄອມພິວເຕີທີ່ວ່າມັນຈະມີຫຼາຍ ຄອມພິວເຕີມັນຈະມີສອງປະເພດເນາະ, ປະເພດທີໜຶ່ງກໍຄື NTFS ເນາະ ແລ້ວກໍປະເພດທີສອງກໍຄືໂຕນີ້ນະ. ແລ້ວຊັ້ນເຮົາເລືອກໂຕຢູ່ກາງນີ້ ມັນຈະເໝາະສົມໃຫ້ທັງສອງແບບເລີຍ. ຊັ້ນກໍຄລິກເບົາ ຄລິກໃສ່ຈຸດ Start ນີ້ ໂອເຄ. ລໍຖ້າເນາະ ລໍຖ້າທີ່ມັນແລ່ນນະ Format Complete ແລ້ວທຸກຄົນຈະເຫັນວ່າມັນຈະບໍ່ມີຫຍັງເລີຍເນາະ ແລ້ວກໍ Close. ຕອນນີ້ USB ໂຕນີ້ມັນຈະບໍ່ມີອີ່ຫຍັງແລ້ວ ເຂົ້າໄປທີ່ບ່ອນດາວໂຫຼດເນາະ ແລ້ວກໍເປີດເອົາໂຕນີ້. ທຳອິດນີ້ຕ້ອງແຕກໄຟລ໌ຊະກ່ອນເນາະ. ມີຫຼາຍຄົນເນາະ ທີ່ວ່າຮຽນປີໜຶ່ງປີສອງກໍຍັງບໍ່ຮູ້ວິທີແຕກໄຟລ໌. ຢ່າລືມເດີເນາະ ເຂົ້າໄປແລ້ວກໍຄລິກຊ້າຍ ຄລິກຂວາ ຄລິກຂວາເນາະ ແລ້ວກໍລົງມາແຕກໄຟລ໌ Extract here ກໍຄືແຕກໄຟລ໌ຢູ່ທີ່ນີ້ ຫຼືວ່າ Extract ໄຟລ໌ຈຳໆ ແບບວ່າເຮົາຈະໄປເອົາໄຟລ໌ນີ້ໄປປະຢູ່ໃສກໍໄດ້ເນາະ. ນະ ອອກມາປຶບ ແລ້ວຂັ້ນຕອນນີ້ມັນຈະມີແບບນີ້ເນາະ ມັນຈະມີສອງໂຕນີ້. ຊັ້ນເຮົາຕ້ອງໄດ້ເຂົ້າໄປທີ່ Grabit ເນາະ Grabit ໂຕນີ້ ຄລິກຂວາເດີ ຄລິກຂວາ ແລ້ວກໍ Run as Administrator. ທຸກຄົນພະຍາຍາມເບິ່ງເດີເນາະ ຖ້າຫາກວ່າໄວເກີນແລ້ວກໍຂໍໂທດຂໍອະໄພນຳເດ້. ໂຕນີ້ຕ້ອງເລືອກເດີເນາະ ຕ້ອງເລືອກເອົາ USB ເນາະ ເລືອກເອົາ USB ນະ. USB ຂອງຂ້າພະເຈົ້າຈະເປັນ USB 32 ກິກເນາະ ສະນັ້ນມັນຈະສະແດງຢູ່ທີ່ນີ້ ມັນຈະເປັນ 29 ຊື່ໆ ເດ້ນະ ມັນຈະເປັນຮາດດິສຂອງ 29 ເນາະ 29 ແມມ. ຖ້າວ່າເລືອກຢູ່ທີ່ຮາດດີໂອນີ້ນະ ຮາດດີສູນນີ້ມັນຈະເປັນ 4000 ພຸ້ນແຫຼະ 4000 ນີ້ມັນຈະເປັນຄອມພິວເຕີເນາະ ຄອມພິວເຕີຂອງຂ້າພະເຈົ້າຕອນນີ້ກຳລັງໃຊ້ຢູ່ທີ່ 4000 ເນາະ. ຊັ້ນເຮົາຕ້ອງໄດ້ເລືອກເອົາໂຕຮາດເປັນ 32 ກິກ ແລ້ວມັນຈະສະແດງຢູ່ທີ່ 29 ເນາະ ເລືອກເອົາເລີຍເນາະ. ຕໍ່ມາ ຢ່າລືມກົດໂຕນີ້ເນາະ ເພື່ອບັນທຶກເອົາໂຕຢູ່ເທິງຫັ້ນ. ໄດ້ແລ້ວເນາະ. ຊັ້ນໂຕນີ້ເຮົາກໍເລືອກເອົາໂຕນີ້ ເອົາເປັນໂຕທຳອິດນີ້ເລີຍ. ໂອເຄ ທຸກຄົນມີແຕ່ເຮັດຕາມຂັ້ນຕອນນີ້ເລີຍເນາະ. ຕໍ່ມາກົດ Install ນະ ມັນກໍຈະບອກວ່າ USB has been successfully ແບບຕິດຕັ້ງ ແລ້ວ Press Enter to continue ແລ້ວກໍກົດ Enter ຢູ່ທີ່ຄີບອດຂອງຄອມເລີຍເນາະ. ໂອເຄ ສຳເລັດ ແລ້ວກໍຈະຖອນຢູ່ນີ້ ຫຼືວ່າຈະຕິກສະໄໝຄຸນນີ້ກໍໄດ້ ຕິກໃສ່ນີ້ກໍໄດ້. ໂອເຄ ຫຼັງຈາກນັ້ນແລ້ວເນາະ ເຮົາກໍ copy ເອົາເລີຍເນາະ copy ເອົາໄຟລ໌ໂຕນີ້ ເບິ່ງດີໆເດີເນາະ copy ເອົາໄຟລ໌ໂຕນີ້ ມາບວກໃສ່ໄຟລ໌ໂຕນີ້ copy ເອົາສອງໂຕນີ້ເນາະ ກໍຄື copy ນີ້ນະ copy ສອງໄຟລ໌ໂຕນີ້ ໄປວາງໃສ່ USB ທີ່ເຮົາຫາກໍອັນ format ແລ້ວນັ້ນນີ້ USB ແບບເມີໆນີ້ນະ ວາງໃສ່ເລີຍເນາະ. ໂອເຄ ສຳເລັດຊັ້ນນະ. ຕໍ່ມາຍັງເຫຼືອອີກໄຟລ໌ໜຶ່ງເນາະ ກໍຄືໄຟລ໌ Hiren Boot. Hiren Boot ໂຕນີ້ຈະເປັນໄຟລ໌ທີ່ເຮົາຈະໄປບູດເອົາຂໍ້ມູນ ຫຼືວ່າໄປຕິດຕັ້ງເປັນ Windows Mini ເນາະ. ຊັ້ນເຮົາຕ້ອງໄດ້ແຕກໄຟລ໌ໂຕນີ້ເສຍກ່ອນ ແຕກໄຟລ໌ ເວລາແຕກໄຟລ໌ນີ້ມັນຈະດົນໜ້ອຍໜຶ່ງເນາະ ເພາະວ່າໂປຣແກຣມຂອງ Hiren Boot ໂຕນີ້ມັນຈະໜັກຮອດ 898 ເນາະ. ແລ້ວທຸກຄົນເນາະ ຖ້າວ່າພົບພໍ້ຂໍ້ຫຍຸ້ງຍາກຢູ່ທາງໃດໃຈໃດ ກໍກະລຸນາບອກເລີຍເນາະ ແລ້ວທາງພວກເຮົາກໍຈະມາແກ້ໄຂໃຫ້ເນາະ ແກ້ໄຂວິທີໃຫ້ເນາະ. ແລ້ວຊັ້ນ ຖ້າວ່າທຸກຄົນທີ່ຍັງບໍ່ທັນຮູ້ນະ ຍັງບໍ່ເຂົ້າໃຈນະ ໂອເຄ ມັນຈະອອກມາປຶບແບບນີ້. ໂອມາຍກອດ ບໍ່ແມ່ນແບບນີ້ເດີເນາະ. ແລ້ວທຸກຄົນເນາະ ອອກມາແບບນີ້ມັນຈະບໍ່ໝົດເນາະ. ຊັ້ນທຸກຄົນຕ້ອງກົດໄປປິດໂຕນີ້ເສຍກ່ອນເນາະ ປິດໂຕນີ້ນະ ປິດໂຕມັນຕັດຂອງໄວຣັສນີ້ນະ ຕັດໄວຣັສຂອງວິນ 10 ນີ້ນະ ຕ້ອງປິດໂຕນີ້ເສຍກ່ອນ ເພາະວ່າເຮົາໄປແຕກໄຟລ໌ອອກມານີ້ ໂຕນີ້ມັນຈະຕັດຂອງຂໍ້ມູນໂຕນັ້ນອອກໝົດ. ມັນຈະບໍ່ມີແລ້ວ. ຊັກຊ້າເນາະ ນະ ຄລິກໃສ່ແຈນີ້ ແລ້ວຕໍ່ມາກໍປິດໂຕນີ້ຊະກ່ອນເນາະ. ໂອເຄ ໂຕໃດມັນຍັງເປີດ ແລ້ວກໍປິດເລີຍ ເພື່ອ ນະ ໂຕນີ້ມັນຈະບໍ່ມີຫຍັງ. ໂອເຄ ມັນອອກມາແບບນີ້ເນາະ ນີ້ເຮົາປິດແລ້ວມັນຈະອອກມາເຕັມເລີຍນະ ມັນຈະອອກມາເຕັມປຶບແບບນີ້. ແລ້ວຖ້າວ່າອອກມາເຕັມປຶບແບບນີ້ແລ້ວ ຊັ້ນເຮົາກໍນະ ກັອບປີ້ເອົາ. ໂອເຄ ທຸກຄົນ ກັອບປີ້ເອົາທັງໝົດເລີຍເນາະ ກັອບປີ້ເອົາ ກັອບປີ້ເອົາໄປວາງຢູ່ທີ່ USB ໂຕນີ້ເນາະ. ໂອເຄ ວາງຢູ່ນີ້ເລີຍ. ສະແດງວ່າສຳເລັດເນາະ ວິທີຕິດຕັ້ງ USB ບູດສຳເລັດ ເສັດສິ້ນສ່ຳນີ້ເນາະ. ແລ້ວຕໍ່ໄປຫັ້ນເນາະ ຖ້າວ່າຫຼັງຈາກທີ່ໂຕນີ້ກັອບປີ້ວາງສ່ຳນີ້ສຳເລັດນະ ແລ້ວວ່າສະແດງວ່າການຕິດຕັ້ງ USB ບູດໂຕນີ້ສຳເລັດແລ້ວເດ້ ຊັ້ນນະ ນະ. ການຕິດຕັ້ງ USB ບູດເພື່ອລົງ Windows 10 Windows 7 8 10 ນີ້ນະ ມັນສຳເລັດແລ້ວເດ້. ແລ້ວທຸກຄົນໄປຕິດຕັ້ງຢູ່ທີ່ຮ້ານນີ້ ເພິ່ນຈະເກັບເງິນເປັນຮອດເທື່ອໜຶ່ງ 50,000 ກີບບໍ ເທື່ອໜຶ່ງແສນກີບບໍ ຊີ້ນະ ມັນຈະແພງ. ທຸກຄົນພະຍາຍາມເບິ່ງວິທີທີ່ມັນງ່າຍໄດ້ທີ່ສຸດເລີຍເນາະ ງ່າຍເທົ່າທີ່ງ່າຍໄດ້ເລີຍເນາະ. ຊັ້ນທຸກຄົນກໍພະຍາຍາມເຂົ້າໄປທຳວິທີໃນ ກໍພໍພຽງແຕ່ກະກຽມໄດ້ USB ເນາະ ມັນຕ້ອງຢູ່ທີ່ລະດັບ 8 ກິກຂຶ້ນເມືອຫັ້ນ ທຸກຄົນສາມາດເຮັດໄດ້ເລີຍເນາະ ເພື່ອບໍ່ໄດ້ຕົກເງິນຕົກຄ່າເພື່ອໄປລົງທະບຽນອີກ. ລໍຖ້າເລີຍເນາະ. ແລ້ວສຳຄັນສຸດແມ່ນຢາກໃຫ້ທຸກຄົນໄປກົດຕິດຕາມໃຫ້ແດ່ ເພື່ອຈະອອກວິດີໂອມາອີກໃໝ່ໆເລີຍເນາະ ໃຫ້ທຸກຄົນໄດ້ຮຽນນຳກັນເລີຍ. ບອກລະອຽດສຸດເລີຍເນາະ. ຖ້າຫາກວ່າຍັງ ຜູ້ໃດທີ່ຍັງບໍ່ທັນຮູ້ ຜູ້ໃດທີ່ຍັງບໍ່ທັນເຂົ້າໃຈເນາະ ກໍກະລຸນາຝາກຄອມເມັນເລີຍເນາະ ຈະມາບອກວິທີຕາມຫຼັງ. ດົນເນາະ. ໂອເຄ ລໍຊິສຳເລັດແລ້ວ ລໍຖ້າເນາະ ລໍຖ້າປຶບດຽວຈັກໜ່ອຍມັນກໍຊິສຳເລັດແລ້ວເນາະ. ມັນຈະເປັນ USB ແບບນີ້ເນາະ ມັນຈະອອກມາໜ້າຕາແບບນີ້ເນາະ. ແລ້ວທຸກຄົນເນາະ ເຂົ້າມາເບິ່ງເລີຍເນາະ ມັນຈະອອກໜ້າຕາແບບນີ້ເດີນະ. ແລ້ວທຸກຄົນເນາະ ຢ່າລືມເນາະ ຫຼັງຈາກທີ່ມັນສຳເລັດນະ ເຂົ້າໄປເບິ່ງອີກຄັ້ງ ກວດກາເບິ່ງວ່າມັນຄົບແລ້ວບໍ່ຊີ້ນະ. ຄັນມັນຄົບແບບນີ້ແລ້ວນະ ຄົບໜ້າຕາຈຸນີ້ບໍ່ນະ ຄັນຄົບແລ້ວກໍຖອດອອກເລີຍ USB ນະ ຖອດອອກເລີຍ ຖອດອອກແລ້ວກໍສຽບຄືນເກົ່າມາ ສຽບຄືນມາ ອອກມາໜ້າຕາແບບໃດເນາະ ນະ ອອກມາໜ້າຕາປຶບ ມັນຈະປ່ຽນຮູບຮ່າງເປັນແບບນີ້ເລີຍ ແລ້ວສະແດງວ່າມັນສາມາດຕິດຕັ້ງໄດ້ບູດແລ້ວ ຕິດຕັ້ງໄດ້ເປັນ USB ບູດສຳເລັດເສັດສິ້ນແລ້ວ. ຕອນນີ້ພໍພຽງທີ່ເຮົາໄປດາວໂຫຼດເອົາໂຄດຂອງ Windows ນະ ຢ່າລືມເນາະ ເອົາມາປະຢູ່ຊ່ອງ D ເນາະ ຢ່າລືມເອົາມາປະຢູ່ຊ່ອງ D ນີ້ເດີ ຫຼືວ່າໄປດາວໂຫຼດແລ້ວເອົາໄປກັອບປີ້ໃສ່ USB ກໍໄດ້ເນາະ ເອົາມາກັອບປີ້ໃສ່ຢູ່ ເອົາມາຢູ່ນຳກັນນີ້ກໍໄດ້ເລີຍ ເອົາມາປະຢູ່ນຳກັນນີ້ ຢູ່ເນີຂອງ USB ນີ້ນະ ຢູ່ໃນນີ້ນະ ເອົາມາວາງຢູ່ໃນນີ້ກໍໄດ້ເນາະ ເປັນໂຄດຂອງວິນ 7 ບໍ່ ໂຄດຂອງວິນ SP ບໍ່ ໂຄດຂອງວິນ 10 ບໍ່ ວິນ 8 ບໍ່ ຕາມເຈີເລີຍເນາະ. ຊັ້ນວິທີນີ້ກໍເປັນວິທີທີ່ງ່າຍດາຍ ແລະ ເໝາະສົມໃຫ້ແກ່ນັກຮຽນນັກສຶກສາ ຜູ້ທີ່ຈະໄປລົງຝຶກຫັດເນາະ ລົງໄປຮຽນຢູ່ທີ່ຫ່າງໄກສອກຫຼີກ ບ້ານນອກບ້ານນາເນາະ ທີ່ວ່າບໍ່ມີໄວຟາຍ ບໍ່ມີສັນຍານເພື່ອລົງວິນໂດເນາະ. ນີ້ກໍຄືວິທີທີ່ງ່າຍດາຍທີ່ສຸດເນາະ ຫຼືວ່າເໝາະສົມໃຫ້ແກ່ນັກຮຽນນັກສຶກສາເນາະ ຜູ້ທີ່ຈະສອນວິທີ ຜູ້ທີ່ຈະຮຽນຕິດຕັ້ງວິນໂດແບບບໍ່ຮູ້ເລີຍເນາະ. ຊັ້ນມື້ນີ້ກໍມາບອກລະອຽດແຕ່ຕົ້ນຈົນຈົບເນາະ. ແລ້ວວິດີໂອຕໍ່ໄປເນາະ ຈະເປັນວິດີໂອຂອງການລົງວິນໂດເລີຍເນາະ. ຕົວນີ້ຈະເປັນແບບຕິດຕັ້ງ USB ບູດ ແລ້ວກໍວິທີດາວໂຫຼດເອົາໂຄດເນາະ. ຊັ້ນວິດີໂອຕໍ່ໄປເນາະ ຝາກໃຫ້ທຸກຄົນກົດໄລ ກົດຕິດຕາມໃຫ້ເນາະ ເພື່ອເບິ່ງວິດີໂອຕໍ່ໄປເນາະ. ຖ້າວ່າມີຂໍ້ຂ້ອງຄາໃຈ ຫຼືຍັງບໍ່ທັນເຂົ້າໃຈເນາະ ກະລຸນາຄອມເມັນເລີຍເນາະ ທາງພວກເຮົາກໍຈະມາແກ້ໄຂໃຫ້ເລີຍຕາມຫຼັງເນາະ. ຊັ້ນມື້ນີ້ກໍມາພົບສ່ຳນີ້ເນາະ ຂໍຂອບໃຈເນາະ.